ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ເບິດທຸກຄົນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະມາອັບເດດຄຳຕາ ນອນແລ້ວໄດ໋ພີ່ນ້ອງເອີຍເນາະ ນອນແລ້ວ. ແມ່ກະຈົນລູກ ແລ້ວແມ່ນຊິນອນແລ້ວແມ່ນຈັກນີ້. ເອົາ ສະບາຍດີ. ສະບາຍດີ. ເຫັນເຫງົານອນງົກໆ ຢູ່ເທິງໃສຈະນອນນຳລູກແລ້ວໄປຈັກແຫຼະ. ເຢັນເນາະ ຢູ່ຕາລ່າງເນາະ. ເຢັນ. ມັນແບບວ່າ ອັນສອງຊັ້ນນະນະທຸກຄົນ ພໍໄດ້ນັ່ງຊົນຮົ່ມ. ຄຳເຕັມ ຄຳຕາ. ຜູ້ນີ້ຄຳຕາບໍ່? ຜູ້ນີ້ຄຳເຕັມເນາະ. ຄຳເຕັມເຮັດເພິ່ນເລີຍອັນນີ້. ທຳອະໄລຢູ່ເນາະ? ສະຫວັດດີຄ່ະ. ສະຫວັດດີປ້າລຸງດູ. ສະບາຍດີປ້າລຸງ. ໄມ່ໄດ້ໄປໂຮງຮຽນນະມື້ນີ້ນະ? ໄມ່ໄດ້ໄປໂຮງຮຽນຊ້ຳ. ແຕ່ເກົ່າໄດ້ໄປບໍ່? ບຸນເພັງໄປໂຮງຮຽນສອງມື້ແລ້ວເດ້ ເດືອນນີ້ຫັ້ນ. ແມ່ນເດືອນນີ້ໄປໂຮງຮຽນໝົດທິດເດ້ ໄປສອງມື້. ໄປວານນີ້ກັບມື້ນີ້. ມື້ອື່ນນີ້ບໍ່ຮູ້ວ່າເພິ່ນຊິໄປບໍ່ແຫຼະ. ພໍ່ເພິ່ນກໍໄປເຮັດວຽກແລ້ວ ພໍ່ແມ່ພີ່ນ້ອງເອີຍ. ບ່າວແຕງ ບໍ່ ອັນພໍ່ ບ່າວແຕງອະ ບ່າວແຕງໄປເຮັດວຽກເນາະ. ພໍ່ໃຫຍ່ເກິ່ງລາວກໍຢູ່ເຝົ້າແມ່ຄືເກົ່າຫັ້ນແຫຼະ. ລາວບໍ່ຄ່ອຍໄປໃສດອກ ພໍ່ໃຫຍ່ເກິ່ງ. ມີແຕ່ສາວລອຍແຫຼະປົດປ່ອຍວານນີ້. ມື້ຊືນນັ້ນ ມື້ກ່ອນນັ້ນ ເຕັ້ນ ເມົາເບຍພ້ອມ ເຕັ້ນພ້ອມ. ໂອ້ຍ ແຕ່ກີ້ລາວບໍ່ເຄີຍກິນເບຍເລີຍລະວະ? ກິນຄືກັນ ແຕ່ວ່າເຖິງຂັ້ນເມົາບໍ່? ຄືວ່າແຫຼະເນາະ ຢູ່ແຕ່ເຮືອນກໍບໍ່ມ່ວນ. ຄືສາວແດງນີ້ຄືຊິມີກິນເຫຼົ້າກິນເບຍຕິນີ້? ມີມັກເລີຍ. ເພິ່ນບໍ່ມັກກິນເຫຼົ້າກິນເບຍ. ດີແລ້ວ ຄຳຕາຈຶ່ງບໍ່ກິນນຳເນາະ ຄຳຕາເນາະ. ຄຳເຕັມ ບໍ່ເຫັນແມ່ກິນກໍບໍ່ກິນແຫຼະ ເດັກນ້ອຍກໍໄດ້. ດີແລ້ວ ດີແລ້ວ. ເພິ່ນອັນນ່າ ຈູດຖ່ານໄມ້ໄດ້ຫະ ໄມ້ທີ່ເພິ່ນຕັດມານະ. ມື້ນີ້ມາອັບເດດໃຫ້ເບິ່ງເດີ ກໍຄືກະສອບຖ່ານເພິ່ນນະ ເພິ່ນໃສ່ກະສອບແລ້ວເນາະ. ແຕ່ວ່າຕອນນີ້ແດດແຮງຫຼາຍພີ່ນ້ອງເອີຍ ເນາະ ແດດຈົນເລີ່ມມາບໆພຸ້ນແຫຼະ. ຄົວໄຂ່ກໍສຸກບໍ່ຈັກແຫຼະ ເມືອກ່ອນຊິຫາລອງເບິ່ງ ເອົາໝໍ້ກັບນ້ຳມັນມາຄ້າງໄຟເບິ່ງ ແຕ່ວ່າຄົວໄຂ່ກໍສຸກບໍ່ຈັກ. ຫຼິ້ນຜູ້ດຽວກໍມ່ວນຢູ່ບໍ່? ເຮີຫຼິ້ນນຳແດ່ແຫຼະ ເຮີຫຼິ້ນນຳຢູ່ບໍ່ແຫຼະ? ຫຼິ້ນຜູ້ດຽວກໍມີມ່ວນແລ້ວນະ. ເອີ້ນແມ່ເດ້ມາຫຼິ້ນນຳ ບຸນເພັງນີ້ເອີ້ນແມ່ມາຫຼິ້ນນຳແລ້ວໃດ໋. ຄືເພິ່ນຫຼິ້ນຜູ້ດຽວອັນນີ້ຫັ້ນທຸກຄົນເອີຍ. ໄປເບິ່ງໝູເຈົ້າແດ່ເດີ. ໝູເພິ່ນນີ້ອໍລູກແລ້ວ. ຈັກໂຕເພິ່ນວ່າ 9 ໂຕບໍ່? ພຸ້ນ ນອນກະດຸກກະດຶງຢູ່ທຸກຄົນ. ມາຊື້ຊ່ອຍເພິ່ນແດ່ເດີນີ້. ໝູອຸດໆເພິ່ນນີ້ນະ. ປ້າ ໝູລະໂຄດຫຼາຍເລີຍນະທຸກຄົນ ເຫັນບໍ່? ພໍດີເປັນຕາແພງເລີຍ ນ້ອຍໆ ນ້ອຍໆເລີຍ. ເບິ່ງ ສອງ ສີ່ ຫົກ ແປດ ເກົ້າ ເຫຼືອເກົ້າໂຕ. ຫຼາຍມາກະງາມເລີຍທຸກຄົນ. ໂອ້ນະ ອັນນີ້ເພິ່ນໄດ້ຜູກມັນໄວ້ເລີຍເນາະ. ຄັນບໍ່ຜູກນີ້ໜ້າຈະບໍ່ຢູ່ນະ ມັນໜ້າຈະພາລູກໄປຫາກິນ. ຄັນລູກໄປຫາກິນແລ້ວກະມັນຊິແບບໄປອັນນັ້ນນະທຸກຄົນ ໄປທາງອື່ນແລ້ວຢ້ານລູກມັນຕາຍ ປະມານນີ້. ອັນນີ້ເຮືອນເພິ່ນເນາະ. ໄປ ດຽວເຮົາໄປຫາເພິ່ນອີກຄັ້ງໜຶ່ງທຸກຄົນ. ເຜົາຖ່ານ ເພິ່ນເຜົາຢູ່ກະນອກພຸ້ນເດ້ ຕົ້ນມະຫຸ່ງເພິ່ນນີ້. ມັນແດດຫຼາຍເນາະ ຈັກຊິເຮັດໄປເລີຍ ຈັກຊິໄປທາງເລີ. ເປັນໂຮງແຕ່ກົກໄມ້ຫັ້ນແຫຼະ ກົກໝາກຄົງໝາກເຂືອ ຕາຍເດ້. ອາໄສແບບວ່າຝົນຕົກ ຝົນກໍບໍ່ຕົກທຸກຄົນເອີຍ. ກົກໄມ້ກົກຕອກ ຂະໜາດຫົວສີໄຄຜູ້ອັນທົນນ້ຳ ຜູ້ອັນນັ້ນນ້ຳອີ່ຫຼີເນາະ ກໍຈົນຊິຕາຍເດ້ ແຖວເຮືອນນັ້ນກໍໄດ້ ຕາຍກໍໄດ້. ນີ້ສອງສາມມື້ຫົດເທື່ອໜຶ່ງ ເພື່ອບໍ່ໃຫ້ມັນຕາຍ. ຄັນຕາຍແລ້ວກໍປູກຍາກອີກ. ຍາກ. ນັ້ນແຫຼະ ສາວລອຍເພິ່ນວ່າຢາກປູກ ຢາກເຮັດສວນປູກອັນຜັກຍາມນີ້ ໂອ້ຍ ບໍ່ໄຫວດອກ FC ກໍວ່າ. ເດືອນ 6 ເດືອນ 7 ເດືອນ 6 ເດືອນ 7 ນະ ປູກໄດ້ຢູ່ພວກຜັກ. ຄັນປູກຍາມນີ້ປູກກະຕ້ອງໄດ້ຫົດນ້ຳເນາະ. ຫົດນ້ຳກໍມັນ ເອົານ້ຳ ມັນ ຄັນບໍ່ດຸອີ່ຫຼີດອກບໍ່ໄດ້ເດ້ ມັນແດດນະນາ. ເຖິງຂັ້ນວ່າຊິຫົດຕະຫຼອດກໍໜ້າຈະມີຫຼອດດອກ ເພາະວ່າມັນແດດແຫຼະ ມັນເຮັດໃຫ້ອັນຕົ້ນໄມ້ເຮົາຕາຍໄດ້ເນາະ. ມັນຮ້ອນສ່ຳນ້ຳຕົ້ມເລີຍນະທຸກຄົນ. ຄືອັນນີ້ແຫຼະນີ້ ແດດແຮງອີ່ຫຼີນີ້ຮະ. ເພິ່ນ ຝົນກໍບໍ່ໄດ້ຕົກ. ຝົນກໍມີຕົກເລີຍ. ຫຼັງສົງການມາກະແລ້ວ ພໍ່ແມ່ພີ່ນ້ອງ ບໍ່ມີຝົນເລີຍ. ມື້ນີ້ບ່າວບັງເຮົາມາຫາເພິ່ນເດີພີ່ນ້ອງເດີ. ສອງສາມມື້ຫຼັງກໍຄືຝົນຊິຕົກຢູ່ ແຕ່ບັດນັ້ນກໍຈັກຫາຍໄປໃສ. ຕົກບ່ອນອື່ນ. ຕົກບ່ອນອື່ນ ແຖວເໜືອພຸ້ນແຫຼະເບິ່ງນີ້. ແຖວເມືອງພີນເຊໂປນພຸ້ນນະ ພາຍຸເຮົາຕະພຶດຕະພຶດໄດ໋ທາງນັ້ນນະ. ແມ່ນ. ບ້ານເຮົາລະມັນມາບໍ່ເຖິງ ບໍ່ຈັກແຫຼະເນາະ. ແຖວນີ້ມັນແລ້ງ. ເອີ ແຫ້ງແລ້ງກະດອກ ພໍແຫ້ງແລ້ງກໍຮູ້ວ່າຢູ່ດອກ ຕົກໃຫ້ຈັກເທື່ອໜຶ່ງນີ້ກໍຄືຊິອັນນັ້ນຢູ່ ກົກໄມ້ກໍໄດ້. ແຄ່ນີ້ຕົກຂະໜາດ ພໍໃຫ້ກົກໄມ້ມັນບໍ່ຕາຍນະພີ່ນ້ອງ. ຕິໂທ ນອນແຕ່ດົນແລ້ວບໍ່? ມັນພັງດົນແລ້ວບໍ່ໄດ້ນອນ. ໂອ້ ຫຼັບຕາໄກ່ນ້ອຍເນາະ ຫຼັບຕານ້ອຍໆຢູ່ເດ້ທຸກຄົນ. ເອົາໄປເອົາມາຜູ້ນັ່ງນຳນີ້ຊິຫຼັບກ່ອນ. ມັນເຢັນເດ້ທຸກຄົນນີ້ ເຫັນບໍ່? ຖ້າເປັນຂ້ອຍນີ້ ໂອ້ຍ ນອນແລ້ວປານນີ້ຮະ. ມັນເຢັນແບບຊີ້ຮະ ຊິໄດ້ນອນເຝົ້າກັນແຫຼະ. ນີ້ແມ່ນນັ່ງຈົນເປດອກ ນອນເຝົ້າເລີຍ. ເພິ່ນຈູດຈັກມື້ແລ້ວຖ່ານນີ້? ລາວກໍບໍ່ຄ່ອຍໄດ້ຢູ່ເນາະ ໄປຫາເຮັດນັ້ນເຮັດນີ້ ພໍໄດ້ເງິນມາລ້ຽງຈຸນເຈືອຄອບຄົວທຸກຄົນເອີຍ. ກິນເຂົ້າແລ້ວບໍ່ນີ້? ກິນ. ດີເພິ່ນເລີຍເດ້ ຂອງຢູ່ຂອງກິນ ຕົ້ມໄກ່. ກະປ໋ອມເຂົາຂາຍເທົ່າໃດຢູ່ພີ້ນະ? ຈັກ ບໍ່ໄດ້ຂາຍ. ລາວໄປຫາເຫຍື້ອເອົາບໍ່? ໄປຫາເຫຍື້ອ ເພື່ອໄດ້ກິນ. ສີ່ຫ້າໂຕ. ມື້ນີ້ສັ່ງອັນນ່າ ໝາກແປງກັບໝາກຂາວ ຫາມາຂາຍໃຫ້ເດີຈັກ 10 ພັນ. ເຂົາໄປເດີ ຫາຖືຄອງໄວ້ແຫຼະ ແຕ່ເຂົາຊິໄປຮອດເຊີແລະແດດວ່າຊີ້. ເມືອແລ້ວແຕ່ໄປກ່ຽວເຂົ້າ. ມາແລ້ວ ກັບແມ່. ໄດ້ເຂົ້າເທົ່າໃດກໍ ເຂົ້າແກ່ມາ 30 ບໍ່ເນາະ? 30 ສອບ. ປັນລະ. ຄືລາວເວົ້າມື້ກ່ອນຄືວ່າ 30 ຂ້ອຍກໍລືມແລ້ວເດ້ ປະມານນີ້ແຫຼະ ຫຼືວ່າເຂົາຕ້ອງມາປັນກັນອີກບໍ່? ປັນກັນສາມຄົນພຸ້ນບໍ່? ສອງຄົນເນາະ. ສອງ. ບ່າວສະໂຫຼ ແລ້ວກໍກັບນ້ອງເຂີຍບໍ່? ເນາະ. ຄັນບໍ່ເຮັດນາກໍຫາເງິນຊື້ເຂົ້າກໍບໍ່ໄຫວເນາະ. ຄົນຫຼາຍເດ້. ຄົນຫຼາຍ. ມີແຕ່ໄປຂໍແຫຼະ. ແມ່ນແຫຼະ. ໂອ້ຍ ໄປຂໍກະໝູ່ຊິໃຫ້ປານໃດເນາະ ໄປມາໝູ່ຮ້າຍຊ້ຳອີກແມ່ນບໍ່? ເຮົາໄປຂໍມືເປົ່າເນາະ. ຂໍມືເປົ່າ. ເຮົາບໍ່ໄດ້ມີຫຍັງໄປແລກເພິ່ນນະທຸກຄົນ. ເພິ່ນກໍໜ້າຈະກຸ້ມຮອດພຸ້ນແຫຼະ ຊ່ວງອັນ ບໍ່ໄດ້ກຸ້ມ ຄົນຫຼາຍ. ຂ້ອຍວ່າຢູ່ຫັ້ນກໍອາໄສບ່າວສະໂຫຼນະ ເປັນຄົນຫາຢູ່ຫາກິນເນາະ ເປັນຄົນອັນຫາເຂົ້າຫານ້ຳມານີ້. ເອື້ອຍພອນວິໄລລາວກໍຄືຊິບໍ່ປານໃດເນາະ. ບໍ່. ແລ້ວເລື່ອງເຮັດໄຮ່ເຮັດນານີ້ຕ້ອງບ່າວສະໂຫຼແຫຼະ ພໍ່ແມ່ພີ່ນ້ອງເອີຍ. ໄດ້ຍິນວ່າບ່າວສະໂຫຼກໍຊິໄປວຽງຈັນແລ້ວວ່າຊັ້ນ. ໄປແບບຢູ່ເຮືອນແບບ ບໍ່ມີເງິນ. ບໍ່ມີເງິນ. ຢູ່ເຮັດໄປຊັ້ນ. ຫາງານກໍຈັກຊິຫາຈັ່ງໃດເນາະ ເຮັດງານກໍບໍ່ມີເງິນ ຄ່າແຮງຕ່ຳທຸກຄົນເອີຍ ເຮົາກໍເລີຍຢູ່ບໍ່ໄດ້. ຄັນເພິ່ນເຮັດບັດໄປໄທ ຈັ່ງວ່າໂອເຄເນາະ. ແມ່ນ. ກໍຕ້ອງໄດ້ລາຍຈ່າຍຫຼາຍອີກ ເສຍເງິນຫຼາຍ. ເຢັນຂະໜາດເນາະ ເຮົານອນລະວາບ. ມື້ນີ້ກໍເຢັນ. ເຢັນຄັກນະ ເພາະວ່າເຮືອນເພິ່ນເປັນເຮືອນສອງຊັ້ນທຸກຄົນເອີຍ. ຂີ່ລົດມາທີ່ເພິ່ນອາຍຫື່ນໆ ໂອ້ຍ ນຶກວ່າຮ້ອນ. ແຖວບ້ານເຮົາໄປຫາຂອງກະປອມກໍຍັງພໍໄດ້ກິນເນາະ. ພໍໄດ້ກິນ. ໄປຫາກະປອມ ກະປອມກາ ໂຕໃຫຍ່ເດ້ ກະປອມກາທຸກຄົນເດ້. ແຕ່ວ່າມັນກະຢາກອຶດແລ້ວແຫຼະດຽວນີ້ຮະ. ແຕ່ເກົ່າກະປອມ ໂອ້ຍ ຊິໃຫ້ເວົ້າຫຼາຍແຫຼະ. ຄ່ຳພຸ້ນແຫຼະບໍ່ແຕງມາເນາະ. ປະມານ 4 ໂມງ. ຂ້ອຍກະເດົາວ່າບໍ່ແຕງມາແລ້ວປານນີ້ ຈັ່ງວ່າເຫັນເພິ່ນຢູ່ຈັກແລ້ວ. ໄປເມື່ອກີ້ນີ້. ເຈົ້າວ່າເພິ່ນຮູ້ວ່າຊິມາແລ້ວເພິ່ນໄປຢູ່ຈັກ ຫຼືວ່າມີເຊັນເນາະ. ໄປຫາເງິນນີ້ແຫຼະ. ແມ່ນແຫຼະ ພໍເຮັດໄດ້ກໍເຮັດໄປກ່ອນເນາະ. ໂດຍ. ແມ່ນ. ຢູ່ ຄັນແມ່ກໍຄືຊີ້ແຫຼະນີ້ ເອົາລູກຢູ່ເຮືອນ ອາໄສຍາມລູກນອນກໍຫົດຜັກຫົດຫຍ້າໄປຊັ້ນເນາະ. ຕອນແລງໄປ ຊິໄປເປົ່າ. ວັນສິນບໍ່? ຂ້ອຍຊິໄປເປົ່າຄໍ. ເອົາ ເປັນເລີຍເຈັບຄໍເຈົ້າບໍ່? ເບິ່ງດູຫາ ມັນໄຂ້ຂຶ້ນເອງບໍ່? ໄຂ້ຂຶ້ນເອງ. ເຂົາເອີ້ນວ່າຄໍຫຍັງຫັ້ນ? ຄໍເອີ. ຄໍເອີ. ເຈັບບໍ່? 3 ມື້ 4 ມື້ແລ້ວເຈັບ. ເມື່ອວານນີ້ກໍເຈັບອັນນີ້ແລ້ວ. ໄປເປົ່ານີ້ ໄປເປົ່າຢູ່ໃສນີ້? ພຸ້ນ ຢູ່ບ້ານນັ້ນແຫຼະ. ບ່ອນເຈົ້າໄປເປົ່າລູກນີ້ບໍ່? ໂດຍ. ເປັນຄໍເອີມເພິ່ນວ່າ. ຄໍເອີມ. ມັນໄຂ້ຂຶ້ນແລ້ວແບບກິນນ້ຳໄດ້ບໍ່? ກິນໄດ້. ເຂົ້າເດ? ກິນໄດ້ໝົດ. ມັນເຄືອງບໍ່? ມັນເຈັບບໍ່? ແຕ່ມັນຢູ່ບໍ່ມ່ວນ. ມັນໝົດນະ. ເຮົາຊິຢູ່ເຮົາຊິນອນກໍຢູ່ບໍ່ມ່ວນເນາະ. ໂດຍ. ເຈົ້າເຄີຍເປັນບໍ່ແບບຊີ້ນະ? ອັນນີ້ບໍ່ເຄີຍເປັນ ຫາກໍເຄີຍເປັນອັນນີ້ແຫຼະ. ແຕ່ເຂົາເວົ້າວ່າສາມາດເປົ່າດີ. ເປົ່າໂຄດດີ ໂຄດດີ ເປົ່າ. ກິນຢາຍາກລູກນີ້. ໃຫ້ກິນຢາກໍດີ. ກິນຢານີ້ຢາໂຮງໝໍນີ້ບໍ່? ຢາໂຮງໝໍ. ມັນເປັນແບບເສັ້ນເອັນເຮົາມັນໄຂ້ ມີຈັກເດ້ທຸກຄົນ ໃຜຮູ້ຈັກເດ້ເນາະ. ຄໍເອີມຄືຄໍອີ່ຫຍັງຂອງປະເທດໄທເພິ່ນເອີ້ນນີ້ນະ ແຕ່ທາງລາວນີ້ເຂົາເອີ້ນຄໍເອີມ ທີ່ມັນໄຂ້ຂຶ້ນຢູ່ໃນລຳຄໍນະ. ຫຼືວ່າມັນຕ້ອງເປັນຫົວເປັນຝີບໍ່? ມັນເປັນຫົວ. ແບບມັນເຈັບຊື່ໆເນາະ. ເຈັບ ເມື່ອວານນີ້ເຈັບ ເຈັບແຮງນະ. ປະມານ 3 ມື້ 4 ມື້ນີ້ແຫຼະ. ເຈັບ ໄປເຈັບແຮງນີ້. ໄຂ້ຄືເຮົາເຖິງໄຂ້ນີ້ບໍ່ ຍາມມັນເຈັບນີ້? ໂອ້ຍ ເຈັບຫັດຫົວ ເພາະວ່າມັນ ຕິໂທ ຕາຢ້ານເດ້ທຸກຄົນ. ມັນໄຂ້ເດ້ນີ້ ເຮົາເຫັນນີ້. ຫາບນ້ຳກໍບໍ່ໄດ້ ເຮັດໜັກກໍເຈັບ. ມັນເຄືອງແລ້ວເນາະ. ມັນເຄືອງ. ເຮົາແນມໄປຊີ້ນະ ເຫັນເດ້ທຸກຄົນ ເຫັນບໍ່? ມັນໃຫຍ່ແລ້ວນີ້. 3 ມື້ນີ້ແມ່ນບໍ່ ຫຼືກວ່າ? 4 ມື້ແລ້ວເນາະ. ເຈັບ 4 ມື້ແລ້ວ. ໂອ້ 4 ມື້ແລ້ວທຸກຄົນເອີຍ. ມື້ແລງແລ້ວເພິ່ນຊິໄປເປົ່າ ວ່າຊິ ໄປແລ້ວ ຊື້ເຫຼົ້າມື້ເຊົ້າ. ຕິໂທ ຫາກໍເຄີຍເປັນເນາະ. ຫາກໍເຄີຍເປັນອັນນີ້. ຕ້ອງໄປເປົ່າໄປພົ່ນແລ້ວ ພາວແດ່ແລ້ວເນາະ. ເພາະວ່າຄັນເຮົາໄວໆແດ່ກະດີໄວທຸກຄົນເອີຍເນາະ ເພາະວ່າໝໍເພິ່ນເອົາທັນນະນະ. ແຕ່ວ່າບ້ານເຮົາເຄີຍເປັນບໍ່? ບໍ່ເຄີຍເປັນ. ບໍ່ມີໃຜເຄີຍເປັນເລີຍ. ບໍ່. ນີ້ ພາວໄປເປົ່າ ພາວໄປຫາກິນຢາເດ້. ເປັນຕາຢ້ານເດ້ໂຕນີ້ກໍໄດ້. ບໍ່ມີໃຜເຄີຍເປັນເນາະ. ອັນນີ້ໄກ່ເພິ່ນນີ້ນີ້ ຫ້າໂຕ. ອອກລູກແລ້ວບໍ່? ໄດ້ລູກແລ້ວ. ຂຶ້ນເຮືອນ. ໄກ່ສະລອຍຄືກັນເດ້ ຂຶ້ນເຮືອນແດ່ ແລ້ວກໍໄກ່ຊ້າງກໍຂຶ້ນນຳແດ່ ຊິຮ້າຍແຕ່ໄກ່ແທ້ເພິ່ນກໍໄດ້. ອັນນີ້ໄປລົກຕີນມັນ. ໂອ້ ກູຂຶ້ນຄູ່ມື້. ເສຍຫາຍແລ້ວ. ຂຶ້ນຊື່ໆຍັງໄຄເດ້ ກໍມັນໄປຂີ່ຊື່. ມັນຂີ່ໃສ່ຫັ້ນແຫຼະ. ນັ້ນແຫຼະຈັ່ງວ່າ ຈົນເມື່ອຍຫຼາຍ. ແຕ່ມັນຂີ່ນີ້ແຫຼະ ຂີ້ຄ້ານເຊັດເດ້ ເອົາບໍ່ໄດ້ກໍມີແຕ່ຂີ້ໄກ່ ຂີ້ໄກ່. ຂຶ້ນເທິງເຮືອນອັນນີ້ ຂຶ້ນກິນທີ່ຊັ້ນມັນ. ແມ່ນເດ້. ແລ້ວກໍນີ້ມັນບິນຂຶ້ນເຮືອນຄົວ. ເຂົ້າໄດ້ເສີຍບໍ່ຫະ? ເຂົ້າໄດ້ເສີຍ. ລູກມັນ. ພໍດີລອດເລີຍເນາະ. ລອດເລີຍ. ພໍດີລອດເຂົ້າເລີຍທຸກຄົນ. ເຮືອນບໍ່ມີອັນແນວກັ້ງແນວບັງແຮງເປັກ ມັນມ່ວນຂຶ້ນ. ຄັນສູງໆແດ່ ໄຄໆແດ່. ເອົາ ສ່ຳນີ້ແຫຼະທຸກຄົນເອີຍ ພາເບິ່ງຫຼາຍໆຢ່າງ ເຮືອນເພິ່ນອັບເດດມື້ນີ້ ເຮືອນສາວແດງ ພໍ່ແມ່ພີ່ນ້ອງເອີຍເນາະ. ກະພໍເພິ່ນຢູ່ເຮືອນຢູ່ຊານຄືເກົ່າ ພໍ່ແມ່ພີ່ນ້ອງ. ດຽວວິດີໂອໜ້າພໍ້ກັນໃໝ່ເນາະ. ກໍຄືຊິເຮົາໄປເບິ່ງອັນເດັກນ້ອຍຫັ້ນແຫຼະ ຈັກວ່າເຂົາມາແຕ່ຄອງກະປອມເນາະ ບໍ່ຈັກ. ຄັນມາກະຊື້ແລ້ວກະຊິເມືອເລີຍນະ. ເອົາ ຂອບໃຈສາວແດງຫຼາຍໆ. ໂອ້ຍ ສະບາຍດີ ພີ່ນ້ອງເອີຍ. ເພິ່ນກະຂໍໃຫ້ດີໄວໆເນາະ ເຈັບເປັນຂໍ້ເອີມເພິ່ນວ່າ. ລຳບາກແຫຼະ ລາວກະໄດ້ ນັ່ງນອນກະມີມ່ວນລາວວ່າເນາະ ຢາກໄປເປົ່າ ຢາກໄປອັນນີ້ໃຫ້ດີໄວໆຫັ້ນແຫຼະທຸກຄົນ. ຄັນບໍ່ດີກະລາວກະຢູ່ຍາກຄືວ່າແຫຼະ. ດຽວບ່າວບັງກະຊິກັບກ່ອນເດີພີ່ນ້ອງເດີ ຊິໄປແວະເບິ່ງໜ້ອຍໜຶ່ງ ແລ້ວກະກັບເມືອເນາະ. ໄປ ສະບາຍດີໝົດທຸກຄົນເດີພີ່ນ້ອງ. ຂອບບຸນຂອບຄຸນທີ່ມາໃຫ້ກຳລັງໃຈ ແລະ ຕິດຕາມ ແລ້ວກະເບິ່ງໂຄສະນາໃຫ້ບ່າວບັງເດີ. ໃຜເປັນ FC ສາວແດງແດ່ກະຄອມເມັນມາສະແດງຄວາມຄິດເຫັນມາໄດ້ເນາະ. ດຽວມື້ໜ້າເຮົາຊິເຮົາມາຫາເພິ່ນໃໝ່ອີກ ພໍ່ແມ່ພີ່ນ້ອງ ອັບເດດມື້ນີ້ເນາະ. ນີ້ເຫັນບໍ່ ອີ່ຕົນແຕ່ສວນຜັກສວນໂຄເພິ່ນນີ້ແຫຼະ. ມັນແດດແຮງຫຼາຍເນາະ ແດດແຮງຫຼາຍກະເຮັດໃຫ້ສວນຜັກນີ້ ໝົດຂຶ້ນແນ່ເນາະ ມັນແດດເນາະ. ມັນມັກເດ້ທຸກຄົນ ຖ້າຝົນຕົກແລ້ວໄຄແນ່. ໄປກັບກ່ອນທຸກຄົນ.